ສປ ຈີນ ເລັ່ງແກ້ໄຂບັນຫາສຸຂະພາບຈິດຂອງເດັກ ແລະ ໄວໜຸ່ມ, ກະຕຸ້ນເສດຖະກິດຕາມແຜນຍຸດທະສາດປີ 2025 ຫາ 2027. ມື້ນີ້ນ້ຳອົບຈະພາໄປເບິ່ງການປ່ຽນແປງດ້ານສຸຂະພາບຈິດໃນປະເທດຈີນ, ເຊິ່ງກຳລັງໄດ້ຮັບຄວາມສົນໃຈເພີ່ມຂຶ້ນ, ໂດຍສະເພາະໃນກຸ່ມເດັກນ້ອຍ ແລະ ໄວໜຸ່ມ. ໂດຍມາດຕະການນີ້, ລັດຖະບານຈີນໄດ້ກຳນົດໃຫ້ປີ 2025 ຫາ 2027 ເປັນປີແຫ່ງການບໍລິການດ້ານກຸມາລະເວດ ແລະ ສຸຂະພາບຈິດ, ກໍຄືການເບິ່ງແຍງສຸຂະພາບຈິດຂອງເດັກ ແລະ ໄວໜຸ່ມໂດຍສະເພາະ, ລວມເຖິງປ້ອງກັນ ແລະ ຮັກສາໂລກຈິດຕະເວດອື່ນໆ, ໂດຍຕັ້ງເປົ້າໝາຍຂະຫຍາຍຄລີນິກສຸຂະພາບຈິດໃຫ້ຄວບຄຸມທົ່ວປະເທດ. ຈີນໄດ້ເລັ່ງເປີດສູນສຸຂະພາບຈິດລະດັບປະເທດ ແລະ ພາກພື້ນ, ພ້ອມທັງຕັ້ງສາຍດ່ວນສຸຂະພາບຈິດ, ເຊິ່ງພາຍໃນປີ 2025 ຈະເປີດໃຫ້ບໍລິການ ແລະ ເພື່ອຮັບມືກັບຈຳນວນຄົນປ່ວຍທີ່ເພີ່ມຂຶ້ນ, ຈີນຈະກະຈາຍການບໍລິການສຸຂະພາບຈິດໄປຍັງສູນສຸຂະອະນາໄມໃນຂັ້ນເມືອງ ແລະ ບ້ານ, ໂດຍຕັ້ງເປົ້າໝາຍພາຍໃນປີ 2025 ນີ້ ໃຫ້ການບໍລິການນີ້ເຂົ້າເຖິງປະຊາຊົນໄດ້ 90 ເປີເຊັນ. ນອກຈາກນີ້, ພາຍໃນປີ 2025 ໂຮງຮຽນກວ່າ 95 ເປີເຊັນທົ່ວປະເທດຕ້ອງມີເຈົ້າໜ້າທີ່ເບິ່ງແຍງສຸຂະພາບຈິດຂອງນັກຮຽນ ເພື່ອຫຼຸດບັນຫາພາວະຊຶມເສົ້າ ແລະ ຄວາມກົດດັນທີ່ກຳລັງເພີ່ມຂຶ້ນໃນກຸ່ມໄວໜຸ່ມຈີນ. ບັນຫາສຸຂະພາບຈິດບໍ່ໄດ້ກະທົບພຽງແຕ່ບຸກຄົນ, ແຕ່ຍັງສົ່ງຜົນກະທົບຕໍ່ເສດຖະກິດ, ໂດຍການຄົ້ນຄວ້າວິໄຈລະບຸວ່າ ທົ່ວໂລກສູນເສຍມື້ເຮັດວຽກກວ່າ 12,000 ລ້ານມື້ຕໍ່ປີ ຈາກພາວະຊຶມເສົ້າ ແລະ ຄວາມວິຕົກກັງວົນ, ຄິດເປັນມູນຄ່າທາງເສດຖະກິດກວ່າ 1 ລ້ານລ້ານໂດລາສະຫະລັດຕໍ່ປີໃນຈີນ, ໂດຍຕົ້ນທຶນດ້ານສຸຂະພາບຈິດແມ່ນກຳລັງເພີ່ມຂຶ້ນຢ່າງຕໍ່ເນື່ອງ. ລັດຖະບານຕ້ອງໃຊ້ງົບປະມານຈຳນວນຫຼາຍໃນການປິ່ນປົວຄົນເຈັບໂລກຊຶມເສົ້າ, ວິຕົກກັງວົນ ແລະ ພາວະໝົດໄຟ, ເຊິ່ງບໍ່ພຽງແຕ່ເພີ່ມພາລະດ້ານສາທາລະນະສຸກ, ແຕ່ຍັງສົ່ງຜົນຕໍ່ສະພາວະແຮງງານຫຼຸດລົງ. ບັນຫາສຸຂະພາບຈິດບໍ່ແມ່ນເລື່ອງໄກໂຕ. ຈີນໄດ້ເລັງເຫັນເຖິງຄວາມສຳຄັນຂອງບັນຫານີ້, ເລີຍສ້າງລະບົບສຸຂະພາບຈິດທີ່ຍືນຍົງ, ທັງການຂະຫຍາຍການບໍລິການ, ການກະຈາຍບຸກຄະລາກອນ ແລະ ເພີ່ມຄວາມຮັບຮູ້ໃນສັງຄົມ, ເຊິ່ງອາດເປັນຕົ້ນແບບທີ່ຫຼາຍປະເທດຕ້ອງຈັບຕາເບິ່ງ. ນ້ຳອົບ ທຳມະວົງ ລາຍງານ. ແລະ ທ້າຍນີ້ຕ້ອງຂໍຂອບໃຈສຳລັບການຕິດຕາມຂ່າວສານຈາກທາງ Target Magazine ແລະ ຢ່າລືມໄປກົດໄລ, ກົດແຊ, ກົດຕິດຕາມ, ກົດ Subscribe ທຸກຊ່ອງທາງອອນລາຍຂອງພວກເຮົາ ເພື່ອຈະບໍ່ພາດຂ່າວສານດີໆຈາກທາງ Target Magazine.